ອື້ອຍໄປເຮັດວຽກຢູ່ດົງໃຕ້. ໄປທັງສອງເລີຍ. ໂອ້ ເປັນພີ່ນ້ອງມີແຕ່ແມ່ຍິງໝົດເນາະ ຜູ້ຊາຍບໍ່ມີ? ບໍ່ມີຜູ້ຊາຍ ມີແຕ່ຜູ້ຍິງ. ແປວ່າຍາມເຮັດນາມີແຕ່ພໍ່ແລະໄຖນາເນາະ? ແມ່ນແຫຼະ ມີແຕ່ພໍ່ ເພາະວ່າບໍ່ມີຜູ້ຊາຍເລີຍເດ້. ລະຫວ່າງສາມຄົນຊຸມເຈົ້າແມ່ນໃຜໄດ້ຊິເອົາກ່ອນເນາະ? ຢ່າວ່າໄດ້ນ້ອງສາວເອົາກ່ອນ ເອົາກ່ອນເອື້ອຍ. ບໍ່ຈັກແຫຼະ ບໍ່ມີໃຜເອົາ. ໂອ້ ບໍ່ຈັກແລ້ວ ແມ່ນມີເປົ້າໝາຍແລ້ວບໍ່ນີ້? 15 ປີແລ້ວເນາະ 15 ປີ ຮຽນ ມ.5 ກໍວ່າຮຽນເກັ່ງຢູ່ໄດ໋. ເວົ້າແລ້ວກະ ຖ້າເຮົາຮຽນແບບຮອດເປົ້າໝາຍຈົບ ມ.7 ນີ້ ເຮົາມີບໍ່ແຜນການຈະໄປຮຽນຕໍ່ແມ່ນຫຍັງບໍ່? ເຮົາມີແຜນ ແຕ່ເຮົາບໍ່ມີທຶນ. ມີແຜນຈະໄປຮຽນຕໍ່ ເຮົາບໍ່ມີທຶນເນາະ. ມີແລ້ວບໍ່ຜູ້? ບໍ່ມີ. ບໍ່ມີ. ຜູ້ສົ່ງເສີມມີແລ້ວບໍ່? ບໍ່ມີ. ຜູ້ໃຫ້ຄ່າເທີມມີແລ້ວບໍ່? ບໍ່ມີ. ຍັງບໍ່ມີຢູ່ເນາະ. ຖ້າມີຜູ້ໃຫຍ່ ຜູ້ທີ່ວ່າເພິ່ນຈະສົ່ງເສີມ ມັນຍັງບໍ່ຊັບພອດ ກະຢາກໄດ້ຢູ່ບໍ່? ຢາກ. ຢາກຢູ່ເນາະ. ກະແອບຫວັງຢູ່ເດ້. ແອບຫວັງໃຫ້ເພິ່ນແອບເນາະ ແອບມັກແຮ່ງດີວ່າຊັ້ນເນາະ. 30 ປາຍ 40 ນີ້ ຖ້າເພິ່ນແອບຫຼົງຮັກມັກເຈົ້ານີ້ ແບບເຂົາຢາກຕິດຕໍ່ທາງຫານ້ອງນີ້ກໍໄດ້ບໍ່? ລົມນຳເພິ່ນຢູ່ບໍ່? ກະໄດ້. ກະໄດ້ຢູ່ເນາະ ລົມຊື່ໆເນາະ. ລົມສຶກສາເບິ່ງກ່ອນເນາະ. ຕິແຕ່ວ່າຊິມີບໍ່? ອໍ ຢ້ານແຕ່ບໍ່ມີເນາະ ຢ້ານເພິ່ນບໍ່ລົມນຳດອກເນາະ. ແບບຍາມໄຖນາຄາດນາຫັ້ນນະ ກໍມີແຕ່ພໍ່ເຮັດຄົນດຽວ. ອໍ ແບບເຮົາເປັນຜູ້ຍິງຫັ້ນນະ ແບບເຮົາຢູ່ກັບພໍ່ກັບແມ່ຫັ້ນນະ ເອື້ອຍກໍໄປເຮັດວຽກ ເຮົາກໍຢາກໄຖຊ່ອຍໄດ້ ແຕ່ວ່າແບບເພິ່ນບໍ່ໃຫ້ເຮັດຫັ້ນນະ. ເພິ່ນມີແຕ່ ສະຫຼຸບແລ້ວນີ້ ເຮົາເປັນໄຖນາບໍ່ ຊັ້ນບໍ່ ວ່າແນວນີ້? ບໍ່ເປັນ. ຫັ້ນຢາກຈັບຊ່ອຍພໍ່ຢູ່ເນາະ. ຢາກຊ່ອຍ ແຕ່ເພິ່ນບໍ່ໃຫ້ຈັບ. ເພິ່ນບໍ່ໃຫ້ຈັບ. ເດ້ ລາວກໍແພງລູກສາວຫຼ້າເນາະ ນ້ອງແປງ ເພິ່ນແພງເຮົານີ້ແຫຼະ ຖ້າມື້ໜຶ່ງເຂົາບໍ່ໃຫ້ເມືອ ແມ່ບໍ່ໃຫ້ເມືອເອົາຜົວຢູ່ເຮືອນ ຖ້າເຈົ້າມັກແຮງເຈົ້າເມືອຢູ່ເຮືອນຜົວນີ້ ເຈົ້າຊິຂັດຂືນໄດ້ບໍ່? ຮະ? ຖ້າເຈົ້າເມືອເຮືອນຜົວລາວບໍ່ໃຫ້ເມືອຫັ້ນນະ ໃຫ້ຢູ່ເຮືອນ ເອົາຜົວມາຢູ່ເຮືອນ ຢູ່ເຮືອນເຈົ້ານີ້ ເຂົາບໍ່ໃຫ້ເມືອ ບໍ່ໃຫ້ຕ້ານເມືອ. ກໍດີເດ້ ເພາະວ່າເຮົາ ເຈົ້າບໍ່ຢາກເມືອບາດນີ້ ເຫັນໄດ້ບາດ ເຈົ້າມັກເດ້ຊະ. ມັກຊິມັກ ແຕ່ວ່າເຮົາກໍຢາກເບິ່ງພໍ່ເບິ່ງແມ່ເດ້ ເພິ່ນກໍເລີ່ມເຖົ້າເດ້. ແນວນັ້ນເລີຍບໍ່? ເອີ ອີກຢ່າງເອື້ອຍເຮົາກໍ ເຂົາກໍອາຍຸເລີ່ມຫຼາຍ ເຂົາກໍຊິອອກແບບວ່າໄປ ຄັນວ່າມີຄົນເອົາກໍແບບວ່າໄປເອົາຜົວຫັ້ນນະ ແລ້ວເຮົາກໍເປັນຄົນຫຼ້າ ກໍຄືແບບຖ້າເຮົາບໍ່ເບິ່ງໃຜຊິເບິ່ງຫັ້ນນະ. ແນວນັ້ນເລີຍບໍ່? ເອີ ມັກສ່ຳໃດກໍຕາມ ແຕ່ເຮົາຕ້ອງຢູ່ເດ້. ອໍ.